າແທກຄວາມຍາວແລ້ວເນາະ ແທກຄວາມຍາວ ເຮົາຕັດສ່ວນທີ່ເຮົາບໍ່ເອົາອອກແລ້ວເນາະ ແລ້ວກະເຮົາກະຊິມາແຕ້ມເນາະ. ວິທີແຕ້ມເນາະ ວິທີແຕ້ມແມ່ນ ເຮົາຈະເບິ່ງວ່າສິ້ນລູກຄ້າເຮົາເນາະ ນຸ່ງສິ້ນປ້າຍເບື້ອງໃດ ເພາະວ່າສິ້ນໂຕນີ້ມັນຕໍ່ດູກນີ້ເນາະ ເຮົາຕ້ອງໄດ້ເບິ່ງວ່າລູກຄ້າເຮົານຸ່ງສິ້ນປ້າຍເບື້ອງໃດ. ກໍລະນີນີ້ລູກຄ້ານຸ່ງສິ້ນປ້າຍເບື້ອງຂວາເນາະ ເຮົາຈະມາແຕ້ມເບື້ອງນີ້ ເຮົາຈະມາແຕ້ມແຜ່ນເບື້ອງນີ້ເນາະ. ຄັນກໍລະນີລູກຄ້າເຮົານຸ່ງເບື້ອງຊ້າຍເນາະ ນຸ່ງເບື້ອງຊ້າຍ ນຸ່ງເບື້ອງຊ້າຍມາຈັ່ງຊີ້ເນາະ ເຮົາຈະມາແຕ້ມແຜ່ນເບື້ອງນີ້ ແຜ່ນເບື້ອງນີ້ກໍຄືແຜ່ນເບື້ອງຊ້າຍມືເຮົາ. ອັນນີ້ລູກຄ້າເຮົານຸ່ງເບື້ອງຂວານະ ເຮົາຈະມາແຕ້ມແຜ່ນນີ້ ເຊິ່ງເປັນແຜ່ນເບື້ອງຂວາມືເຮົາເບື້ອງນີ້ເນາະ. ໂອເຄ ບັດນີ້ເຮົາມາແຕ້ມກັນເລີຍ. ວິທີແຕ້ມກໍຄືເຮົາເອົາຕົວເລກເນາະ ຕົວເລກທີ່ລູກຄ້າເຮົາ ທີ່ເຮົາແທກໄດ້ ແອວນີ້ ແອວນີ້ເຮົາຊິມາຫານສອງເນາະ ແອວເນາະ ແອວເຮົາຫານສອງ ສະໂພກເຮົາກໍຈະຫານສອງ. ຄວາມຍາວນີ້ໄດ້ເທົ່າໃດເທົ່ານັ້ນເລີຍເນາະ ເຮົາຈະບໍ່ກ່ຽວເລີຍ. ເຮົາມາເບິ່ງເນາະ ແອວ 26 ຫານສອງ ເຮົາຈະໃຊ້ໄມ້ແມັດນີ້ພັບເລີຍກໍໄດ້ເນາະ. ຄັນຫານສອງ ເຮົາຈະພັບຢູ່ເທື່ອດຽວເນາະ ນີ້ຫານສອງ 26 ເຮົາຈະຫານສອງ ກໍພັບເທື່ອດຽວໄດ້ເທົ່າໃດ ໄດ້ 13 ເນາະ 13 ເຮົາກໍຈະຂຽນ 13 ນັ້ນເລີຍ. ສະໂພກ 35 ຫຼືຜູ້ໃດມີຈັກຄິດໄລ່ ຈະໃຊ້ຈັກຄິດໄລ່ໄລ່ກໍໄດ້ຄືກັນເດີ. ສະໂພກ 35 ທົບເຄິ່ງ ຫານສອງ ທົບເຄິ່ງຄືກັນ ໄດ້ 17 ເຄິ່ງເນາະ ໄດ້ 17 ເຄິ່ງ 17 ເຄິ່ງກໍຄື 17.5 ເຮົາຈະໃຊ້ຕົວເລກເບື້ອງໃຫຍ່ເດີ. ຫຼັງຈາກເຮົາໄດ້ຈັ່ງຊີ້ເນາະ ໄດ້ຈັ່ງຊີ້ແລ້ວເຮົາກໍແທກເລີຍ. ເຮົາຈະມາແທກ ເຮົາຈະມາເບິ່ງວ່າສະໂພກເນາະ ສະໂພກໄດ້ 17.5 17.5 ນີ້ເຮົາແທກມາເລີຍເນາະ 17.5 ແທກຢູ່ບ່ອນເມື່ອກີ້ເຮົາຕໍ່ຂ້າງໃສ່ກັນເນາະ ບ່ອນເສັ້ນດ້າຍເຮົາຫຍິບ ແທກຂຶ້ນມາເລີຍ 17.5 17.5 ຢູ່ນີ້ເນາະ 17.5 ແບ່ງເຄິ່ງ ເຮົາຕ້ອງຊອກເສັ້ນໃຈກາງອັນນີ້ເນາະ ເສັ້ນກາງ ເຄິ່ງຈະຢູ່ນີ້ ຢາກໄດ້ ແທກເສັ້ນລົງ ເພື່ອກໍລະນີເຮົາຂີດມັນເຊິ່ງກັນ ເຮົາຕ້ອງແທກໃຫ້ໄດ້ສອງເທື່ອເນາະ ເຈັດເຄິ່ງ. ເຮົາຈະໄດ້ກີບຂ້າງເນາະ ຈະໄດ້ກີບຂ້າງອີກເບື້ອງໜຶ່ງ. ກີບຂ້າງນີ້ເຮົາຈະລົງມາເຈັດ ຫຼືວ່າຄົນຕຸ້ຍເຮົາອາດຈະລົງເປັນເຈັດເຄິ່ງກໍໄດ້. ອັນນີ້ເຮົາຈະເອົາເຈັດເນາະ ໝາຍຄວາມວ່າເຮົາຈະໄດ້ດູກ ເຮົາຈະໄດ້ເກັດຂ້າງແລ້ວທັງສອງເບື້ອງເນາະ. ເບື້ອງໜຶ່ງຈະເປັນເບື້ອງທີ່ເຮົາຕໍ່ພີ້ເລີຍ ເບື້ອງໜຶ່ງຈະເປັນເບື້ອງໂຕເຮົາແຕ້ມໃໝ່ນີ້. ຫຼັງຈາກເຮົາໄດ້ຈັ່ງຊີ້ແລ້ວເນາະ ໄດ້ດູກຂ້າງສອງຂ້າງແລ້ວ ເຮົາຈະມາຊອກຫາເກັດ ຫາເກັດ ເກັດທີ່ຊິອອກນີ້ເນາະ ເຮົາຕ້ອງມາຊອກເບິ່ງວ່າເຮົາຊິອອກເທົ່າໃດ. ວິທີຊອກ ວິທີຊອກກໍຄື ວິທີຊອກກໍຄືເອົາສະໂພກເນາະ ເອົາສະໂພກມາລົບແອວ 35 ລົບໃຫ້ 26 35 ລົບ 26 ມັນຈະໄດ້ຢູ່ເກົ້າເນາະ. 35 ລົບໃຫ້ 26 ເອົາສະໂພກເນາະ ສະໂພກໂຕເຮົາແທກໄດ້ທຳອິດ ລົບໃສ່ແອວ ລົບໃສ່ແອວ ມັນຈະໄດ້ຢູ່ເກົ້າ. ກໍລະນີເນາະ ອັນນີ້ກໍລະນີ ຄັນວ່າເຮົາເອົາສະໂພກລົບແອວ ອອກແປດ ຫຼື ອອກເກົ້າ ແມ່ນກີບຂ້າງເຮົາຈະອອກຢູ່ 1 ນິ້ວ ຫົກຫາເຈັດ ເຮົາຈະອອກຢູ່ 0.8. ຄັນອອກມາສະໂພກລົບແອວໄດ້ 10 ກັບ 11 ກີບຂ້າງເຮົາຈະອອກຢູ່ 1.2 1 ນິ້ວກັບສອງຂີດເນາະ. ເຮົາຈະຈື່ແມ່ນ ອັນນີ້ຈະເປັນສູດມັນເລີຍເດີ ເຮົາຕ້ອງປັບຕາມສະໂພກກັບແອວເນາະ. ອັນນີ້ສິ້ນເຮົາ ໂຕນີ້ລູກຄ້າເຮົາລົບອອກມາເປັນເກົ້າເນາະ ເປັນເກົ້າ ເຮົາຈະອອກ 1 ນິ້ວ. ອອກ 1 ນິ້ວເນາະ ອອກຈາກເກັດຂ້າງໂຕນີ້ເນາະ 1 ນິ້ວເນາະ. ຫຼັງຈາກເຮົາອອກແລ້ວ ເຮົາຈະມາຊອກກີບກົ້ນເນາະ ກີບກົ້ນ ກີບກົ້ນແມ່ນເຮົາເອົາ ແມ່ນເຮົາຈະແທກລະຫວ່າງບ່ອນເຮົາໝາຍເທິງກາງນີ້ມາຫາກີບໂຕນີ້ເນາະ ໂຕກີບໂຕເຮົາອອກນີ້ ເຮົາຈະມານີ້ ໄດ້ 7.8 ເນາະ 7.8 ເຮົາແບ່ງເຄິ່ງເລີຍ ແບ່ງເຄິ່ງ 7.8 ແບ່ງເຄິ່ງ ໂອເຄ ແລ້ວເຮົາກໍຊິແທກເລີຍເນາະ ແທກ ນີ້ມານີ້ເປັນ 3.8 ເນາະ 3.8 ອັນນີ້ເຮົາແບ່ງເຄິ່ງ ແບ່ງເຄິ່ງ ເມື່ອກີ້ເຮົາແບ່ງເຄິ່ງ ເຮົາແບ່ງສອງອັນໜ້ອຍໜຶ່ງຊີ້ເນາະ ເວລາເຮົາມາແຕ້ມຕົວນີ້ມັນຈຶ່ງແຕ້ມບໍ່ຍາກ 3.8 ເນາະ. ຫຼັງຈາກເຮົາແບ່ງເຄິ່ງແລ້ວເນາະ ແບ່ງເຄິ່ງຕົວນີ້ແລ້ວເນາະ ເຮົາແທກນີ້ມານີ້ເທົ່າໃດນະ ກະແທກຕົວນີ້ມານີ້ 3.8 ຄືກັນ ຈະໄດ້ກີບກົ້ນຕົວນີ້ ກີບກົ້ນຕົວນີ້ ເຮົາລົງ 6 ນິ້ວເນາະ 6 ນິ້ວ ແລ້ວກະແທກມາພີ້ຄືກັນເລີຍ. ອັນນີ້ມານີ້ເທົ່າໃດ ຕົວນີ້ກະເທົ່ານັ້ນເນາະ 3.8 3.8 ບໍ່ຍາກເນາະ ບໍ່ຍາກ ວິທີນີ້ມີແຕ່ວ່າໃຫ້ທຸກຄົນໄປລອງເຮັດເບິ່ງ ຜູ້ໃດຄັນຮູ້ແລ້ວກະເບິ່ງນຳກັນເນາະ ຄັນຜູ້ໃດ ເພື່ອຜູ້ທີ່ບໍ່ທັນຮູ້ກະເອົາໄປລອງເຮັດເບິ່ງ ບໍ່ຍາກ. ຫຼັງຈາກເຮົາໄດ້ກີບກົ້ນສອງກີບນີ້ເນາະ ເຫຼືອກີບທ້ອງບໍ່? ວິທີຊອກກີບທ້ອງ ເຮົາແທກຢູ່ບ່ອນໂຕເສັ້ນທາງກາງກີບຂ້າງເລີຍເນາະ ອອກມານີ້ ໄດ້ສ່ຳໃດເຮົາກໍອອກໄປສ່ຳນັ້ນເລີຍ. ແທກອອກມາ ແທກຢູ່ກີບຂ້າງຕົວນີ້ມາພີ້ເນາະ ຕົວທາງເສັ້ນທາງກາງເລີຍເດີ ເສັ້ນທາງກາງ ມາຫາຕົວນີ້ໄດ້ເທົ່າໃດເຮົາກໍອອກສ່ຳຫັ້ນເລີຍ. ນີ້ກໍຈະໄດ້ກີບທ້ອງເນາະ ກີບທ້ອງເຮົາຈະລົງຢູ່ 5 ນິ້ວ ຕົວນີ້ຄືກັນ. ຈະອອກທໍ່ກັນເນາະ ອອກທໍ່ກັນກັບເບື້ອງນັ້ນ. ກີບທ້ອງຈະລົງ 5 ເນາະ ມັນຈະໝາຍຄວາມຊີ້ ກີບທ້ອງເຮົາລົງມາ 5 ກີບກົ້ນເຮົາລົງມາ 6 ກີບຂ້າງເຮົາຈະ 7 ມັນຈະຫຼຸດລື່ນກັນນິ້ວໜຶ່ງ ນິ້ວໜຶ່ງເນາະ. ຫຼັງຈາກເຮົາໄດ້ໝົດແລ້ວເນາະ ມັນຈະໄດ້ຫົກເສັ້ນຈັ່ງຊີ້ແລ້ວເນາະ ກີບທ້ອງ ກີບທ້ອງ ກີບຂ້າງ ກີບຂ້າງ ກີບກົ້ນເນາະ ຈະໄດ້ທັງໝົດແລ້ວຫົກກີບເນາະ. ແລ້ວບັດນີ້ເຮົາມາເຫຼືອຕົວນີ້ ເຫຼືອ ເຮົາຊິອອກຈັ່ງໃດເນາະ ເຮົາຢາກຮູ້ວ່າອອກຈັ່ງໃດ ວິທີກໍຄື ເຮົາມາເບິ່ງແອວເຮົາເນາະ ແອວເຮົາ 26 ຫານ 2 ໄດ້ 13 ເຮົາມາເບິ່ງເລກ 13 13 ເຮົາຈະແທກເນາະ ເຮົາຈະມາແທກ 13 ຈາກບ່ອນກີບ ແຈັກເກັດໂຕຂ້າງໆນີ້ເນາະ ເຮົາຈະແທກອອກມາ 13 ແທກອອກມາເລີຍເນາະ ແທກອອກມາບ່ອນກີບເດີ ມາເລີຍ 13 ເນາະ 13 ຕົກນີ້ ເບື້ອງນີ້ເຮົາກໍອອກມາ 1 ນິ້ວເນາະ ກີບຂ້າງນີ້ກໍອອກມາ 1 ນິ້ວ ແລ້ວເຮົາຈະແທກເນາະ ແທກ 13 ມາຕົກຢູ່ນີ້ ແລ້ວເຮົາຊິມາແທກຊ່ອງວ່າງຕົວນີ້ນີ້ ຊ່ອງທີ່ເຫຼືອບ່ອນນີ້ນີ້ເນາະ ເຮົາຈະມາແທກເບິ່ງວ່າໄດ້ເທົ່າໃດ. ໄດ້ເທົ່າໃດເນາະ ໄດ້ເທົ່າໃດ ເຮົາກໍມາແທກເບິ່ງ ໄດ້ຢູ່ 2.5 ເນາະ 2.5 ເຮົາກໍມາຂຽນ 2.5 2.5 ນີ້ເຮົາເອົາມາຫານ 4 4 ນີ້ແມ່ນມາຈາກກີບທ້ອງສອງ ກີບກົ້ນສອງ ລວມກັນເປັນ 4 ເຮົາຈຶ່ງເອົາມາຫານ 4 ເນາະ 2.5 ຫານ 4 ເຮົາຈະໄດ້ຢູ່ 0.6 ເນາະ ໝາຍຄວາມວ່າ 0.6 ນີ້ແມ່ນເກັດໂຕຢູ່ກົ້ນກັບໂຕຢູ່ທ້ອງເນາະ ຫານອອກມາໄດ້ 0.6 ເຮົາກໍແທກອອກມາເລີຍ 0.6 0.6 ເນາະ. ຫຼັງຈາກເຮົາໄດ້ຈັ່ງຊີ້ແລ້ວ ເຮົາກໍມາຂີດເລີຍເນາະ ຂີດເກັດແຕ່ລະເກັດເລີຍ ແຕ່ລະເກັດ. ອັນນີ້ເຮົາຈະໃຊ້ໄມ້ຊື່ຂີດກໍໄດ້ເນາະ ຜູ້ໃດຢາກໃຊ້ໄມ້ຊື່ຂີດກໍໄດ້. ເຮົາບໍ່ຢາກປ່ຽນໄມ້ ປ່ຽນໄປປ່ຽນມາ ເຮົາກໍຈະໃຊ້ໄມ້ຕົວນີ້ຂີດເລີຍ ແຕ່ເຮົາຈະເອົາຊ່ວງທີ່ມັນບໍ່ຄົດຫຼາຍເນາະ. ອັນນີ້ກີບຂ້າງຕົວນີ້ເນາະ ເຮົາຈະເອົາຮອຍຫຍິບ ຮອຍຫຍິບທີ່ເຮົາຕໍ່ເມື່ອກີ້ຫັ້ນເປັນເສັ້ນທາງກາງເລີຍ ເຮົາກໍແທກລົງມາເນາະ ແທກລົງມາ 7 ນິ້ວ 7 ນິ້ວຢູ່ນີ້. ອັນນີ້ເຮົາກໍອອກມາ 1 ນິ້ວຄືກັນ ແລ້ວເຮົາກໍຊິຂີດໂຄ້ງມາໃສ່ເລີຍເນາະ ໂຄ້ງມາໃສ່. ຂີດ ເຮົາຈະຂີດແຕ່ເບື້ອງດຽວກໍໄດ້ເນາະ ຂີດເບື້ອງດຽວແລ້ວເຮົາຈັບເສັ້ນທາງກາງແລ້ວເຮົາກໍຫຍິບເລີຍ. ເຮົາບໍ່ຈຳເປັນຊິຂີດສອງເບື້ອງກໍໄດ້ເນາະ. ຂັ້ນຕອນການແຕ້ມກໍຊິໝົດເທົ່ານີ້ເນາະ ໝົດເທົ່ານີ້ ມີແຕ່ວ່າ ຫຼັງຈາກເຮົາແຕ້ມໄດ້ຈັ່ງຊີ້ແລ້ວ ເຮົາກໍເອົາໄປຫຍິບ ໄປເບິ່ງຂັ້ນຕອນຫຍິບຕໍ່ໄປເລີຍເນາະ ບັດນີ້. ບັດນີ້ເຮົາມາເບິ່ງຂັ້ນຕອນການຫຍິບເນາະ ຂັ້ນຕອນການຫຍິບ ກະເວລາເຮົາແຕ້ມເນາະ ເຮົາແຕ້ມ ເຮົາຈະແຕ້ມຈັ່ງຊີ້ເນາະ ເຮົາຈະແຕ້ມຕົວນີ້ເປັນເສັ້ນທາງກາງ ເຮົາຈະແຕ້ມແຕ່ເບື້ອງນີ້ເບື້ອງດຽວ. ເວລາເຮົາຊິຫຍິບ ເຮົາກໍຈັບຕົວທາງກາງນີ້ເນາະເປັນຫຼັກເລີຍ ເຮົາຈັບຕົວນີ້ເປັນຫຼັກ ແລ້ວເຮົາກໍມາຫຍິບຕົວນີ້ ຫຍິບເສັ້ນເຮົາທີ່ເຮົາໃຊ້ໄມ້ໂຄ້ງມາໂຄ້ງແມ່ນເນາະ ເວລາເຮົາຫຍິບເຮົາກໍຫຍິບຈັ່ງຊີ້ເລີຍ ມີແຕ່ວ່າເຮົາຈັບຕົວນີ້ໃຫ້ມັນເຊິ່ງກາງຈັ່ງຊີ້ ແລ້ວກໍຫຍິບມາເລີຍ. ເວລາຫຍິບເນາະ ຫຍິບເຮົາຕ້ອງຢ່າລືມຢ້ຳຄືນເດີ ເພາະວ່າເວລາເຮົາມາກຽນຫົວເນາະ ດ້າຍມັນຈຶ່ງບໍ່ຫຼຸດເນາະ. ຫຍິບກໍຄ່ອຍໆຫຍິບໃຫ້ມາສຸດເນາະ ໃຫ້ມາສຸດໃສ່ບ່ອນທີ່ເຮົາໃຊ້ແປ້ງຂີດຂັ້ນມ້ຽນນີ້ເນາະ ບໍ່ຈຳເປັນຕ້ອງຢ້ຳຄືນເດີ ນີ້ນະ ມີແຕ່ວ່າເຮົາຫຍິບກາຍມາເລີຍ ກາຍມາຈັ່ງຊີ້ໂລດ. ເວລາເຮົາຫຍິບກາຍເນາະ ເຮົາບໍ່ຈຳເປັນມັດກໍໄດ້ ເພາະວ່າດ້າຍ ເຮົາຈະເຫັນວ່າດ້າຍມັນເນາະ ດ້າຍມັນຈະອັນນັ້ນ ເວລາເຮົາຫຍິບກາຍມາ ດ້າຍມັນກໍຈະພັນກັນເອງ ມັດກັນເອງ ລຽບຮ້ອຍແລ້ວເນາະ ເຮົາບໍ່ຕ້ອງຢ້ານດອກ ມັນຊິຫຼຸດຊິຫຍັງ. ແຕ່ລະກີບເຮົາຈະໃຊ້ວິທີຫຍິບຄືກັນໝົດ ຈັບເສັ້ນທາງກາງແລ້ວກໍຫຍິບ. ຫຍິບໜ້ອຍໆໜຶ່ງ ຈັບມ້ຽນເນາະ ແລ້ວກໍມາແປງ. ເມື່ອມາຮອດຕົວກີບທີ່ເຮົາຢຽບຂ້າງ ເຮົາຕໍ່ຂ້າງແມ່ນເນາະ ເຮົາກໍຈະຫຍິບຈັ່ງຊີ້ເລີຍ ຫຍິບແບບຈັບ ຫຍິບຕາມແປ້ງທີ່ເຮົາຂີດແມ່ນເນາະ ແລ້ວກໍມາບ່ອນນ້ອຍໆ ເຮົາຫຍິບມາໃຫ້ມັນສຸດໃສ່ບ່ອນທີ່ເຮົາແປ້ງຂີດຂັ້ນແມ່ນເນາະ ແລ້ວກໍຫຍິບລົງມາໜ້ອຍໜຶ່ງ ຢ້ຳຄືນໜ້ອຍໜຶ່ງ. ແລ້ວເຮົາກໍມາມ້າງເນາະ ເຮົາມາມ້າງຕົວນີ້ອອກ ມ້າງຕົວທີ່ເຮົາຕໍ່ ເຮົາມ້າງອອກມາໃຫ້ຮອດບ່ອນທີ່ວ່າເຮົາຫຍິບກັນມ້ຽນນະເນາະ ຕົວເຮົາແປ້ງຂີດກັນມ້ຽນ. ບັດນີ້ເຮົາຈະມາມ້າງອອກເລີຍ ເພາະວ່າເສັ້ນນີ້ເຮົາຈະລີດເນາະ ເຮົາຈະລີດໄປໃຜໄປມັນ ເຮົາຈະບໍ່ຫຍິບໃຫ້ມັນໃສ່ນຳກັນເນາະ. ບ່ອນເຮົາຕໍ່ນີ້ເຮົາຈະລີດພັບໄປເບື້ອງໃຜເບື້ອງມັນ ເພາະວ່າຄັນເຮົາລີດໃສ່ນຳກັນເລີຍເນາະ ຈັ່ງຊີ້ມັນຈະເຮັດໃຫ້ໜາເນາະ ເຮັດໃຫ້ເສັ້ນເຮົາບ່ອນຂ້າງໆມັນໜາ ຊິບໍ່ງາມເນາະ. ເຮົາມ້າງອອກ ເວລາລີດເຮົາກໍຈະລີດແບຈັ່ງຊີ້ໄປໃຫ້ສຸດທັງຕີນເລີຍເນາະ. ຫຼັງຈາກເນາະ ຫຼັງຈາກເຮົາຫຍິບແລ້ວຈັ່ງຊີ້ ເຮົາກະເບິ່ງໄປແຕ່ລະຂັ້ນຕອນເນາະ ປິດກ່ອນ ແລ້ວເຮົາຈຶ່ງມາຕໍ່ກາງກໍໄດ້. ໂອເຄ.